ສະບາຍດີເດີ ສະຫວັດດີພີ່ນ້ອງຝັ່ງໄທ ແລະ ຝັ່ງລາວ. ນີ້ຢູ່ກັບຂ້າພະເຈົ້າບ່າວລອຍຄຳຄືເກົ່າເນາະ. ຈາກທີ່ບໍ່ໄດ້ລົງຄລິບໄປແຕ່ເຫິງເນາະ ດຽວຈະພາອອກມາເລາະຊົມອີກລອບບ້ານອີກລອບໜຶ່ງເນາະ. ຫຼັງຈາກທີ່ມາໄດ້ຖ່າຍຕໍ່ເຕີມຫຍັງໄປແດ່ໃນເຮືອນ ບາດນີ້ກະຈະພາໄປເບິ່ງເບ້ຍຢາງກ່ອນອັນດັບແລກເນາະ. ໄປເບິ່ງກັນເລີຍພີ່ນ້ອງເອີຍ. ອັນນີ້ກະຈະເປັນປະຕູທາງເຂົ້າ ເຮັດປະຕູທາງເຂົ້າໄວ້ພີ່ນ້ອງເອີຍ ເພາະວ່າໄກ່ກາ. ລົງຢາງໄວ້ພີ່ນ້ອງເອີຍ ເພື່ອມາຈະວ່າພໍກຣີດເນາະ. ນີ້ເປັນລັກສະນະຂອງຢາງເນາະ. ນີ້ບ່າວລອຍຄຳຊື້ຢູ່ຕົ້ນລະ 23 ພັນພີ່ນ້ອງເອີຍ. ໃນນີ້ກໍຈະມີ 1600 ປະສົມ 251 ປະສົມໄປເນາະ ເພາະວ່າຈະເອົາໄປລອງປູກທຽບກັນລອງເບິ່ງເນາະວ່າໃຜຈະອອກດີເນາະ ເພື່ອເປັນຄວາມຮູ້ ຫຼືວ່າການທົດລອງເນາະວ່າຕົວໃດຈະອອກດີກວ່າກັນ. ຝັ່ງນີ້ກໍຈະເປັນຢາງສັດດຽວພີ່ນ້ອງເອີຍ ຢາກໄດ້ສອງສັດຢູ່ ແຕ່ວ່າມັນບໍ່ມີເນາະ ມັນບໍ່ມີແລ້ວ ເພາະວ່າມັນຢາກເບິດແດ່ແລ້ວນະ ຢາງສອງສັດນີ້. ນີ້ບ່າວລອຍຄຳຈະລ້ຽງໄວ້ເນາະ ເຂົາເຈົ້າກໍຈະກະ ແລ້ວກະຕິດຕາ ແລ້ວກະເອົາມາຊຳໄວ້ເນາະ ໃສ່ບໍ່ນີ້ ບໍ່ສີດຳໆນີ້ ເພື່ອເລັ່ງ ໃສ່ນ້ຳຢາເລັ່ງຮາກໃຫ້ມັນອອກ. ບ່າວລອຍຄຳເອົາມາ ບ່າວລອຍຄຳກໍຈະເອົາດິນຊາຍມາປະກົບເນາະ ເອົາມາປະກົບໄວ້ ເພາະວ່າຈະໃຫ້ຄວາມຊຸ່ມຊື່ນ ແລ້ວກໍໃຫ້ຮາກມັນແຕກໄວໆເນາະ ເພື່ອໄດ້ລົງກັບ ຈະໄດ້ຢູ່ມັ້ງສອງສັດເນາະ ເຮົາມາລ້ຽງໄວ້ກ່ອນເດ້. ແມ່ນເບິດນ້ອງເອີຍ ເຮັດອັນ ເຮັດບ່ອນເພິ່ນຢູ່ນີ້. ເອົາຜ້າສະແລມຄຸມພີ່ນ້ອງເອີຍ ບ່ອນເພິ່ນຢູ່ ເພາະວ່າມັນຖືກແສງແດດແຮງບໍ່ໄດ້ເດ້ ບາງທີມັນໃບອ່ອນ ແຕ່ວ່າສອງສາມມື້ມານີ້ບໍ່ໄດ້ແດດເດ້ ບໍ່ໄດ້ແດດ ສອງສາມມື້ມານີ້. ອັນນີ້ກໍຈະເຂົ້າມາຫົດຢູ່ທຸກມື້ເນາະ ຫົດເປັນເຊົ້າແລງເນາະ ເຊົ້າແລງ ເພື່ອວ່າໃຫ້ຄວາມຊຸ່ມຊື່ນຂອງມັນເນາະ ໃຫ້ຮາກມັນແຕກພີ່ນ້ອງເອີຍ. ດຽວຈະໄປລົງປະມານເດືອນ 6 ຫຼືເດືອນ 7 ພຸ້ນ ລົງສີດຸໆພຸ້ນແຫຼະເນາະ ມັນຈັ່ງບໍ່ຕາຍ. ແຕ່ກໍຕາຍຫຼາຍເນາະ ເອົາມາແລ້ວກໍມາແຊມນີ້. ເອົ້າ ບ່າວລອຍຄຳຈະພາອອກເບິ່ງຮອບໆບ້ານເນາະ ບາດນີ້. ໄປນ້ອງເອີຍ ໄປເບິ່ງຮອບເຮືອນຮອບບ້ານດູ ເປັນແນວໃດ. ປິດໄວ້. ອັນນີ້ກໍຈະເປັນຮອບເຮືອນຮອບບ້ານພີ່ນ້ອງເອີຍ. ເຫັນໄດ້ວ່າຄລິບຫຼັງ ຫຼືວ່າຄລິບຫຼັງອັນດັ່ງກ່າວນັ້ນ ຈະ ກ່ອນຈະເອົາລົງກ່ອນໜ້າຫັ້ນເນາະ ຄລິບຕົວນັ້ນນະ ມັນຈະຍັງບໍ່ທັນເຮັດຫຼັງຄາຕົວນີ້ເນາະ. ອັນນັ້ນກໍຕໍ່ເຕີມຂຶ້ນມາເຮັດຫຼັງຄາອອກມາ ເພາະວ່າຝົນມັນຕົກ. ກໍຈະປະມານນີ້ພີ່ນ້ອງເອີຍ. ອັນນີ້ກໍບັນຍາກາດຮອບເຊົ້າເນາະ ອາກາດເຢັນ ເຄີຍປົກພໍ ແມ່ນຊ່ວງນີ້ເນາະ ເຮົາມາມັນຈະຮ້ອນ ມັນມີພາວະໜາວ. ອັນນີ້ກໍຍົກເຮັດລົງໃໝ່. າໃໝ່ ແລະ ຍັງຊິເທພື້ນຢູ່ເນາະ ແຕ່ວ່າອັນນີ້ຍັງບໍ່ທັນໄດ້ເທ ເພາະວ່າຕ້ອງໄປອະນາໄມນ້ຳສ້ວມກ່ອນ. ນີ້ກໍຈະມາຫຼັງບ້ານ. ໂຕນີ້ກໍແມ່ນເຮັດໃໝ່ພີ່ນ້ອງເອີຍ ນີ້ກໍໄດ້ ເປັນກະຕູບນ້ອຍ ນັ່ງເຊົາຮົ່ມເຊົາເຢັນພີ່ນ້ອງເອີຍ. ອັນນີ້ຈະເປັນຄວາຍ ແທ້ງນ້ຳກໍຍັງບໍ່ທັນໄດ້ມຸງເນາະ ເຮັດໄປເທື່ອລະໜ້ອຍ ກໍຊິແລ້ວ ເພື່ອຊິໄດ້ເປີດໜ້າຢາງກະບໍ່ແມ່ນງ່າຍເດ້. ເປັນໜອງຄວາຍ ດຽວເຂົ້າໄປໃກ້ໆ ມັນຊິເຮັດຫຍັງ ປຸບ ເອົານີ້ເດ້. ບັນຍາກາດຍາມເຊົ້າ ເຫັນບໍ່ ເຫັນຕາເວັນບໍ່? ແດດມັນກໍອອກໜ້ອຍໜຶ່ງ ລົມມານີ້ໄດ້ສອງສາມມື້ແລ້ວ ລົມນະ ເອີຍ ໄດ້ອາທິດໜຶ່ງແລ້ວໄດ໋ນີ້ ລົມນີ້ ຢູ່ກໍບໍ່ຢາກໄດ້ ພີ່ນ້ອງເອີຍ. ປີນີ້ເປັນຢູ່ໄດ໋ ໝາກໄມ້ໄດ໋ ແລ້ວກໍຈະເປັນດອກໝາກລຳໄຍ ດົກຢູ່ປີນີ້. ພັດມາຮອບເຮືອນເນາະ. ເຕົາໄຟ. ນີ້ເປັນຕົ້ນໝາກມີ້ ດົກຢູ່ເດ້. ໂອ້ ເຕັມຕົ້ນອາຍະ. ອັນນີ້ຈະເປັນພາບລວມໆເນາະ. ສຳລັບຄລິບນີ້ເນາະ ບ່າວລາວຄຳກະຊິໄດ້ຂໍກ່າວລາເດ້ບາດນີ້. ພໍ້ກັນໃໝ່ຄລິບໜ້າພຸ້ນແຫຼະພີ່ນ້ອງເອີຍ. ບ່າວລາວຄຳຊິຖ່າຍຫຍັງໃຫ້ເບິ່ງກໍໄດ້ ຝາກກົດໄລກົດແຊເນາະ Subscribe ໃຫ້ບ່າວລາວຄຳແດ່ ເພື່ອເປັນກຳລັງໃຈເນາະ. ເອົາ ສຳລັບຄລິບນີ້ບ່າວລາວຄຳຂໍລາໄປກ່ອນເນາະ. ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເດີ ເບິດທຸກຜູ້ທຸກຄົນເດີ.